ນິທານເລື່ອງທ້າວກຳພ້າກັບສ່ຽວຂີ້ລັກ. ທອງສຸກເປັນລູກກຳພ້າພໍ່ມາແຕ່ນ້ອຍ. ທອງສຸກເປັນຄົນດຸໝັ່ນ, ຮັກແມ່ ແລະ ແມ່ຕູ້, ພ້ອມກັບຊ່ວຍວຽກຄອບຄົວທຸກວັນ. ພໍທອງສຸກໃຫຍ່ຊອນບ່າວ, ແມ່ຂອງທອງສຸກໄດ້ພາມາຝາກກັບເສດຖີໃນເມືອງ ເພື່ອຈະໄດ້ຮຽນ ແລະ ເຮັດວຽກຊ່ວຍເສດຖີ ແລະ ເສດຖີຍັງມີລູກສາວຄົນດຽວຊື່ວ່ານາງດາຊ້ອຍ. ຍ້ອນຄວາມດີ, ຄວາມດຸໝັ່ນ ແລະ ຄວາມສັດຊື່ຂອງທອງສຸກ ເລີຍເຮັດໃຫ້ເສດຖີມີຄວາມສົງສານ ແລະ ຮັກຄືກັບລູກຄົນໜຶ່ງ. ນອກນັ້ນ, ທອງສຸກຍັງມີເພື່ອນຄົນໜຶ່ງຊື່ວ່າ ບວດສີ, ແຕ່ວ່ານິໄສແຕກຕ່າງຈາກທອງສຸກຫຼາຍ, ເພາະລາວເປັນຄົນຂີ້ຄ້ານມັກງ່າຍ, ເຫັນແກ່ຕົວ. ເວລາເສດຖີບໍ່ຢູ່, ລາວມີແຕ່ນອນ ແລະ ບໍ່ເຮັດວຽກຊ່ອຍຄົນອື່ນ. ມີມື້ໜຶ່ງເສດຖີຢາກຮູ້ວ່າຊາຍທັງສອງນັ້ນແມ່ນໃຜມີຄວາມສັດຊື່ຕໍ່ຕົນ. ເສດຖີເລີຍລອງໃຈຊາຍທັງສອງ ຄືເອົາໄຫເງິນໄຫຄຳທີ່ມີມາໃຫ້ທ້າວທັງສອງທຳຄວາມສະອາດພ້ອມກັບທຸກຄົນໃນເຮືອນ. ຍ້ອນຄວາມຢາກໄດ້ຢາກດີຂອງຄຳເສດຖີນັ້ນ, ບົວສີໄດ້ໄປລັກເອົາໄຫເງິນໄຫຄຳຂອງເສດຖີທີ່ເກັບໄວ້ໃນຫ້ອງ ແລ້ວເອົາມາໄວ້ຝັງດິນທີ່ຫຼັງບ້ານ. 2 ວັນຕໍ່ມາ, ເສດຖີໄດ້ເຂົ້າໄປກວດເບິ່ງໄຫເງິນໄຫຄຳໃນຫ້ອງ, ປາກົດວ່າໄຫເງິນໄຫຄຳຂອງລາວຫາຍໄປສາມໄຫ. ເມື່ອເປັນແນວນັ້ນ, ເສດຖີໄດ້ເອີ້ນທຸກຄົນໃນເຮືອນມາລວມກັນແລ້ວຖາມວ່າ ແມ່ນໃຜລັກເອົາໄຫເງິນໄຫຄຳຂອງຕົນໄປໃນຫ້ອງ, ແຕ່ກໍມິດງຽບບໍ່ມີສຽງຕອບຮັບຫຍັງເລີຍ. ບົວສີໄດ້ເວົ້າຂຶ້ນວ່າ, ມື້ວານນີ້ຂ້ານ້ອຍໄດ້ເຫັນທອງສຸກເຂົ້າໄປໃນຫ້ອງ. ທອງສຸກທຳທ່າທີຕົກໃຈແລ້ວເວົ້າຂຶ້ນວ່າ, ຂ້ານ້ອຍເຂົ້າໄປແທ້ ແຕ່ບໍ່ໄດ້ເອົາ. ບົວສີເວົ້າອີກວ່າ, ຖ້າບໍ່ແມ່ນເຈົ້າແລ້ວຈະແມ່ນໃຜເປັນຄົນເອົາ? ເພື່ອຄວາມເປັນທຳ, ເສດຖີເລີຍບອກວ່າ, ຊັ້ນເຮົາມີວິທີທີ່ຈະພິສູດວ່າໃຜເປັນຄົນລັກ. ຈາກນັ້ນເສດຖີໄດ້ສັ່ງໃຫ້ທຸກຄົນຫຍ້ຳເຂົ້າທີ່ວັດເພື່ອຊອກຫາຄວາມຜິດ. ເມື່ອໄປຮອດວັດ, ເສດຖີໄດ້ສັ່ງໃຫ້ທຸກຄົນຫຍ້ຳເຂົ້າພ້ອມໆກັນ. ທຸກຄົນຕ່າງກັນຄາຍເຂົ້າອອກຈາກປາກພ້ອມກັນໝົດ, ແຕ່ເຂົ້າພັດຍັງຢູ່ເຕັມປາກຂອງບົວສີຢູ່. ຫຍ້ຳກໍບໍ່ໄດ້, ຄາຍອອກກໍບໍ່ອອກ, ກິນກໍບໍ່ລົງ, ຫຍ້ຳໄປຫຍ້ຳມາ ຈົນແຂ້ວຂອງບົວສີຫັກ ແລະ ຫຼົ່ນອອກຈາກປາກລາວ. ຈາກເຫດການໃນວັນນັ້ນ, ເສດຖີກໍໄດ້ຮູ້ວ່າໃຜມີຄວາມສັດຊື່ຕໍ່ຕົນແທ້ ແລະ ເສດຖີກໍໄດ້ຢາຍເງິນຄຳຈາກໄຫເງິນໄຫຄຳຂອງລາວໃຫ້ແກ່ທຸກຄົນໃນເຮືອນ. ສ່ວນທອງສຸກນັ້ນ, ເສດຖີໄດ້ເອົານາໃຫ້ໜຶ່ງຕອນ ພ້ອມກັບຍົກນາງຫຼ້າຊ້ອຍໃຫ້ເປັນເມຍແກ່ທອງສຸກ. ຫຼັງຈາກແຕ່ງງານແລ້ວ, ທອງສຸກ ແລະ ນາງຫຼ້າຊ້ອຍ ໄດ້ໄປນຳເອົາແມ່ຕູ້ ແລະ ແມ່ຂອງລາວມາຢູ່ເຮືອນນຳ. ສ່ວນເສດຖີນັ້ນແມ່ນພູມໃຈກັບລູກເຂີຍຄົນນີ້ຫຼາຍທີ່ສຸດ. ຈົບບໍລິບູນ.